ໄປໂຮງໝໍກໍໃສ່ອັນນັ້ນ ຊີ້ ກາບທັກທາຍສະບາຍດີເດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ເໝິດສູ່ຄູ່ສູ່ຄົນ ບໍ່ວ່າຢູ່ໃນ ແລະ ກໍຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໝື່ນໂຂງຄືເກົ່າ. ມື້ນີ້ກໍດຶກໆແລ້ວພີ່ນ້ອງເອີຍເນາະ ແຕ່ວ່າມີເກີດເລື່ອງລາວແບບເລື່ອງເຈັບໄຂ້ໄດ້ປ່ວຍນີ້ແຫຼະ ກໍບ່າວໝື່ນໂຂງກໍຊິຖາມເລື່ອງອາການລາວນີ້ແຫຼະ ເຈັບ ມີແຕ່ວ່າບ່າວໝື່ນໂຂງຊິພາໄປໂຮງໝໍນີ້ແຫຼະດ່ວນ ແບບອາການແບບນີ້ເຮົາກໍຍັງບໍ່ຮູ້ຄືກັນ. ໃນອາການລົງກະ 11 ໂມງແລ້ວພີ່ນ້ອງ ແຮງໜັກກວ່າເກົ່າ ຫາຍໃຈກໍຍາກ ອາການແບບນີ້ ເຄີຍເຫັນຄືກັນ. ຍາກ ລົດກໍບໍ່ມີ ອີ່ຫຍັງກໍບໍ່ມີຢູ່ນີ້ ໂຮງໝໍກໍໄກ. ຕອນນີ້ກະໄປເບິ່ງ ຖາມເບິ່ງ ກັບອັນປ້າ ເຈົ້າສອງຄົນ ຄອຍເບິ່ງອີນາງ. ສຸກສາລາກໍໄດ້ ເຮັດແນວໃດຊະ ອາການແບບນີ້. ເອົາຜ້າຫົ່ມໄປ ເຮັດແນວໃດຊະ? ຄັນມີລົດໃຫຍ່ແຖວນີ້ກໍຢູ່ກ່ອນ ເຮັດແນວໃດຊະ? ການແບບນີ້ເຈົ້າຊິທົນບໍ່ໄດ້ດອກລູກ. ຄືເຄີຍວ່າຫັ້ນແຫຼະ ເຫຼົ້າບໍ່ໃຫ້ກິນແທ້ເດັດຂາດເລີຍເຫຼົ້າ ແຕ່ວ່າເຮົາກິນ ມັນກະຄືວ່າອາການແບບນີ້ ປອດນີ້ ເປັນຫືດອີ່ຫຍັງນີ້ແຫຼະ. ແຕ່ກໍມີຢູ່ຢາພື້ນເມືອງ ຢາດີປອດນີ້ ເຂົາວ່າເປັນປອດນີ້. ແຕ່ເຈົ້າຕ້ອງຄະລຳເດ້ ນີ້ຢາ. ມີຫຍັງເນາະ? ຖາມເບິ່ງ ໄປຄລີນິກກໍໄດ້ນະ ຄັນວ່າມີນະ. ບໍ່ແມ່ນຄລີນິກບໍ່ມີເດ້ເນາະ ແຕ່ວ່າສຸກສາລານີ້ ເບິ່ງກ່ອນ ເຂົາມີຢາມີຫຍັງ ໄຄແນ່. ທາງໃດ? ໄປທາງເກຍພຸ້ນ. ແລ່ນລົດເຕີນີ້ໄດ້ບໍ່? 2 ຊົ່ວໂມງ. ໄກບໍ່? ໄກບ້ານມົນພຸ້ນລະ. ໄກບ້ານມົນ ສຸກສາລາຄືເກົ່າ. ຄັນໂຮງໝໍໄຄແນ່ ສຸກສາລານີ້ ກໍຊິເຮັດຫຍັງໄດ້? ເອົາ ສຸກສາລາຄັນເຈົ້າໜັກ ເຂົາກໍສົ່ງໄປແຂວງ ເຂົາສົ່ງລົດເຂົາເອງ ເຂົາກໍບໍ່ຕ້ອງເສຍເງິນດອກ. ເອົາເງິນມາແຕ່ໃສ? ໄປຮອດແຂວງພຸ້ນ ຊິເປືອງຫຼາຍ. ເມືອງນີ້ ມັນເມືອງແທ້ ເມືອງ. ລອງເບິ່ງ ໄປໃສ? ກໍນັ້ນແຫຼະວ່າ ໄປສຸກສາລາເບິ່ງ. ໄປສຸກສາລາຫັ້ນແຫຼະ ໄປກ່ອນ ໄປຖາມລົດ ແນວໃດ. ບາງເທື່ອເຂົາມີຢາແກ້ກໍມີ ຈັກໄທມີ. າຍໃຈຜືດ ແບບນີ້ແຫຼະຕອນນັ້ນ ຕອນຢູ່ບ້ານກໍແບບນີ້ລຸງ ລຸງຂ້ອຍ. ແຕ່ວ່າຍັງບໍ່ມີອົກຊີຢູ່ນີ້ ສຸກສາລາບໍ່ມີເນາະ. ການແບບນີ້ ເປັນນຳຄອບຄົວເຮົາຕະຫຼອດ ແນວໜຶ່ງ ແນວໜຶ່ງ. ນອນກໍນອນບໍ່ຫຼັບນະ. ເຈົ້າກິນຫຍັງເຜັດ? ກິນແຕ່ປາແມ່ນເຫລອ? ປາຫັ້ນແຫຼະ ມັນເຄີຍເປັນປາຫັ້ນແຫຼະ. ຢາໄປໝໍ ສອງມື້ສັກຢູ່ ດົນແຫຼະ ຕາຍ ຕາຍໜ້ອຍຕິ ໄປໝໍໃກ້ມື້ນັ້ນເດ້ ມັນເຊົາ ມັນເຊົາໄປໂຮງໝໍ ໄປສັກດົນແຫຼະ ເຮົາໄປ ເຮົາກໍມັກໄປຊຸເທື່ອ. ຢູ່ບ້ານໂດນນີ້ ກໍໄປມື້ນີ້ຊິເປັນຫຍັງ? ເອົາລຸກຂຶ້ນເນາະ. ເຈົ້າຊິທົນໄດ້ບໍ່? ກໍຖືວ່າໄປມື້ນີ້ເລີຍ ໂຮງໝໍ. ນາງກໍໄຫ້ຕຶກ. ນີ້ແຫຼະ ວຽດໜຶ່ງ ລາວເດປວກເລີ ເຮືອນສຸກສາລາບໍ່ລະ. ແນວໃດລະວະ? ເຮົາແລະມັນນີ້ ປວກໜຶ່ງ ປວກທາງເໜືອພຸ້ນ ວຽດນີ້ ຂອງຜູ້ໃດນີ້ ປວກຜູ້ແຊມໜັກກວ່າເຮົານີ້ ປວກເກີນທີ່ສຸດ ວຽດຫັ້ນແຫຼະປວກ ເຮົາໄປລາວ ໂອ້ ວຽດມັນແພງເດ້ ແພງໄປ 6-7 ແສນນັ້ນຕິ ເຂົາວ່າ 7 ແສນ ລ້ານໜຶ່ງ. ເຮັດເອົາຫຼາຍເລີະແຫຼະ ຕອນເຂື່ອນເກາະຈຸແຫຼະ ເດືອນກໍເລີະ ເດືອນກໍມາຊິນີ້ ເດ ຈຸເຂົາບັດສຳເລັດມີຫຍັງ. ໂອ້ຍ ນີ້ ມື້ບໍ່ມາປວດ ເມື່ອປວດຈັ່ງຫັ້ນ ຫ້ານສະໝຸນະ ປວດ ວ່າບັກກະມູລ ເຂົາກະມູລ ອັນເດ ອັນເວລາເດຊິສຣີ ເຂົາຊິເດືອງໄປເບິ່ງຢາດະສູຟາກ ອັນເວມາປະຈຳ ສັງເລີ ວ່າມີຈຳຊີສັງມາ ເປັນລາດປະປລອກ ຂາຍ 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 ໝົດຂອງແທ້. ນະເລີດ ຕ່ອຍແມ່ນແລ້ວກັນ ແພງໄປກໍ ສະປ່ຽນລົດ ສຸກສາລາໄດ້ ໄດ້ບໍ່? ໄດ້ອອກ ມັນເຕັມເມດາກຸງ ສູງ ສູງແຫຼະ ໄດ້ແລ້ວວ່າ ໄປພຸ້ນ ໄປຢູ່ມາຢູ່ສາລາເນາະ ຢ່າລຳພຽງນັ້ນບໍ່ ເອົາເສຍເສຍນະເກີດ ເມື່ອຍ ເຈັບໄຂ້ແບບນີ້ ຖາມເລື່ອງແບບລາຄາອັນນະ ລາຄາລົດນີ້ແຫຼະ ໄປສົ່ງຢູ່ໃສລູກ? ມັນຈະໄດ້ສົ່ງໄດ້ບໍ່? ຈະລ່ວງບໍ່ເລີຍ ມັນເລີຍເດ້. ນີ້ສຸກສາລາ ສຸກສາລາປະໝົດເດ້. ໝໍລາວນາຍ ບໍ່ຮູ້ບໍ່? ຮູ້ບໍ່? ບໍ່ໄດ້ມາເຍາະເລີຍ. ບັດນີ້ກໍກຳລັງຍ່າງໄປແລ້ວພີ່ນ້ອງ ໄປຢູ່ຄລີນິກນີ້ແຫຼະ ເບິ່ງຄລີນິກກໍບໍ່ມີດອກ ຄລີນິກແຖວນີ້ ມີແຕ່ວ່າສຸກສາລານີ້ແຫຼະ ແຕ່ວ່າກໍຈຳເປັນຕ້ອງໄປ ເພາະວ່າອາການລາວໜັກແຮງ ລາວກໍບໍ່ຍອມໄປ ແຕ່ວ່າບ່າວບຸນຄົງວ່າແນວໃດກໍເຈົ້າຕ້ອງໄປກ່ອນຫັ້ນນະ ກໍຊິເມືອມື້ອື່ນນີ້ແຫຼະ ເດີນທາງເນາະ. ຕອນນີ້ກໍກຳລັງເດີນທາງໄປແລ້ວ ເດີນທາງໄປໂຮງໝໍແລ້ວ. ມາກາງລົດ ກາງລົດກະ ຕອນນີ້ກະຮອດແລ້ວ ຮອດບ່ອນທີ່ເພິ່ນຂາຍຢາເນາະພີ່ນ້ອງ ຮ້ານຂາຍຢາດວງຈັນ ບ້ານໂດດ ເມືອງງອຍ ແຂວງຫຼວງພະບາງ ເບີໂທ. ອັນນີ້ກະແບບວ່າແກ້ໄຂກ່ອນ ແກ້ໄຂໄປກ່ອນ ບໍ່ແມ່ນໂຮງໝໍໃຫຍ່ ໂຮງໝໍໃຫຍ່ກະໄກເດ້ ເພື່ອຊິຮອດໂຮງໝໍໃຫຍ່ກະພໍແຮງ ເພາະວ່າຢູ່ເມືອງພຸ້ນແຫຼະ ເມືອງງອຍ ເດີນທາງກະ ໂອ້ ຫຼາຍຊົ່ວໂມງເຕີບ. ມີແຕ່ວ່າເພິ່ນກິນຢາຕ້ານກ່ອນ ຢາຕ້ານ ແນວໃດລະວະ ສັກບໍ່? ໂດຍ ໂດຍ ໂດຍ. ອ້າວ ຊິໄປໃສບັດນີ້? ມີແຕ່ກັບບໍ່? ແມ່ນລະວະ? ອັນອຶ້ມເດ້ ອັນຮຽນຢ່າງ ເສັ້ນທາງ ຟ້າສຸດໂຫດ. ຕອນນີ້ກຳລັງໄປຢູ່ໂຮງໝໍເມືອງ ເມືອງງອຍພຸ້ນແຫຼະ. ເດີນທາງຈາກບ້ານແຕ່ 11 ໂມງ ຕອນນີ້ຮອດ 1 ໂມງຫຍັງແລ້ວ. ນີ້ກຳລັງມຸ່ງໜ້າໄປເມືອງແລ້ວ. ໂອ້ ທາງຍອດໂຄ້ງ. ໄຄແຕ່ວ່າໂຊເຟີລອຍຢູ່. ເອົາ ກໍສຳລັບຄລິບນີ້ກໍຊິຂໍຈົບໄວ້ພຽງສ່ຳນີ້ກ່ອນເດີ ພໍ່ແມ່ພີ່ນ້ອງ FC ໝົດສູ່ຜູ້ສູ່ຄົນ. ຫ້ອງສຸກເສີນ ໃສ່ອົກຊີນີ້ແຫຼະ ກະອາການກະ ໂອ້ ໜັກ ໄປຕັ້ງແຕ່ 11 ໂມງນີ້ແຫຼະ 11 ໂມງປາຍໜ້ອຍໜຶ່ງ ແຕ່ຮອດນີ້ກະ ໂອ້ ຈົນຊິຮອດ 2 ໂມງເຄິ່ງແລ້ວ 2 ໂມງເຄິ່ງແລ້ວ ໃກ້ຊິແຈ້ງແລ້ວພີ່ນ້ອງ. ເອົາ ກໍມີແຕ່ຊິຖາມອາການ ຊິເບິ່ງອາການລາວນີ້ແຫຼະພີ່ນ້ອງ ວ່າເປັນຈັ່ງໃດ ຄ່າໃຊ້ຈ່າຍມັນຫຍັງນີ້ກະ ຄ່າລົດ ສະເພາະຄ່າລົດຊື່ໆ ຄ່າລົດທີ່ເພິ່ນໄປສົ່ງເນາະ ລ້ານສອງນີ້ແຫຼະພີ່ນ້ອງ 1,200,000. ແລ້ວກໍຈັ່ງໃດກໍຢ່າມັນ ໃຫ້ດີແລ້ວກໍແລ້ວ. ຕອນນີ້ກຳລັງຢູ່ຫ້ອງສຸກເສີນ. ເອົາ 2 ໂມງມາຮອດເມືອງ ໂຄດລຳບາກທາງກໍໄດ້ ເພື່ອຊິໄປຮອດນີ້ກະດີ ແຕ່ວ່າສະເພີລົດເພິ່ນກະ ໂອ້ ລອຍຢູ່ ຂັບລົດ ເພິ່ນເຄີຍແລ້ວເດ້ທາງນີ້ ຄືບ່າວບຸນຄົງ ຄັນໃຫ້ຂັບທາງນີ້ແລ້ວແຫຼະ ມັນກະໄດ້ຢູ່ ແຕ່ວ່າມັນກະຊິຊ້າໜ້ອຍໜຶ່ງ ເພາະວ່າເຮົາຍັງບໍ່ໄດ້ລຶ້ງທາງ. ເພິ່ນກໍຍັງຢູ່ຫ້ອງສຸກເສີນຫັ້ນແຫຼະພີ່ນ້ອງ ແບບວ່າທົນບໍ່ໄດ້ແລ້ວເພິ່ນກໍໄດ້ ໜັກແຮງ ແບບຫາຍໃຈຜືດ ກະແບບວ່າບຸນຄົງກໍເລີຍແບບເພິ່ນກໍບໍ່ໄດ້ນອນ ໄອ້ຕົ້ນເພິ່ນ ແລ້ວກໍເລີຍແບບວ່າບອກທາງນ້ອງດາວ ແລ້ວກໍເມຍເພິ່ນ ໃຫ້ໄປຖາມເບິ່ງລົດເຂົາເຈົ້າຢູ່ບ້ານ ແລ້ວກໍຄັນວ່າມີ ມີແຕ່ບອກເພິ່ນວ່າແນວໃດ ຄ່າໃຊ້ຈ່າຍຄ່າລົດ ມີແຕ່ ເອົາ ຕອນນີ້ກະຮອດໂຮງໝໍແລ້ວ ເພິ່ນກະໃສ່ຢາຮຽບຮ້ອຍແລ້ວ ກະມີແຕ່ວ່າຊິໃຫ້ນອນພັກຢູ່ນີ້ແຫຼະ ອອກອາການນະ ທ່ານໝໍເພິ່ນກວດວ່າປອດອັກເສບ ກັບເປັນຫືດນີ້ແຫຼະ. ກະນອນຢູ່ນີ້ກ່ອນ ຖ້າເບິ່ງອາການ ເພິ່ນໃຫ້ນອນ ອາການກະໜັກ. ຄືເກົ່າບໍ່? ໄຂ້ນິດໜຶ່ງ ໄຂ້ໜ້ອຍໜຶ່ງ ເປັນຢາຫວັດ ຫວັດລວມໆກັນເນາະ. ມີແຕ່ວ່າຄະລຳແຫຼະ ຂອງກິນຂອງຢູ່ ອັນນັ້ນ ຢາສູບກໍຄືຂ້ອຍເວົ້າຫັ້ນແຫຼະ ບໍ່ໃຫ້ສູບນະ ຢາສູບ ເພາະວ່າເຈົ້າເປັນປອດ ມັນຊິສູບແຮງໜັກ ມັນອັນນັ້ນຂຶ້ນ ໜຶ່ງມາຢາສູບ ສອງມາເຫຼົ້າ ບໍ່ຕ້ອງກິນ. ຕອນນີ້ກໍຮອດໂຮງໝໍເມືອງງອຍແລ້ວ ຮອດໂຮງໝໍເມືອງງອຍ ວ່າງ ສະອາດສະອ້າງດີ ຄົນກໍວ່າງ. ຫຼົບມາທາງນີ້ ອໍ ຄັກໆໆ ມອງ ທ່ານໝໍກະເອົາໃຈໃສ່ເພິ່ນ ພໍດີທາງບ່າວບຸນຄົງມາກະປຸກເພິ່ນ ເພິ່ນກະລຸກ ລຸກແລ້ວກະເພິ່ນກະຫຼາຍຄົນ ຫຼາຍຄົນ ໃສ່ຢາໃສ່ຫຍັງຮຽບຮ້ອຍ ກວດຮຽບຮ້ອຍ ແລ້ວກະມີແຕ່ໃສ່ອົກຊີ ໃສ່ອົກຊີ ແລ້ວກະມີແຕ່ວ່າໃຫ້ນອນພັກຢູ່ຫັ້ນແຫຼະ ຄັນວ່າຍັງບໍ່ດີກະເບິ່ງມື້ອື່ນນີ້ແຫຼະ. ຍາກແລ້ວ ມັນຊິດີປອດ. ໄກແຮງພີ່ນ້ອງ. ອໍ ແລ່ນລົດ ແຕ່ວ່າໂຊເຟີລອຍນີ້ເລັ່ງລົດກະໄວເພິ່ນຂັບ ແຕ່ວ່າຮອດນີ້ກະ ໂອ້ ໄປຕັ້ງແຕ່ 11 ໂມງ ຮອດນີ້ກະປະມານ 2 ໂມງເຄິ່ງນີ້ແຫຼະ 2 ໂມງເຄິ່ງ 3 ໂມງຫຍັງແຫຼະ. ໂຮງໝໍຊຸມຊົນເມືອງງອຍ ໝໍເມືອງ ນີ້ 3 ໂມງ ແຕ່ວ່າຮອດປະມານ 2 ໂມງເຄິ່ງນີ້ແຫຼະ ຮອດກະດົນເຕີບ ທາງຍາກ. ຄັກໆໆໆ ສະອາດ ໝໍ. ຕອນນີ້ລຸງກະຍັງຢູ່ໂຮງໝໍຢູ່.